ສະບາຍດີ. ນີ້ເຂົາເຈົ້າເບິ່ງ ເຂົາເຈົ້າມາສີດຢາເນາະ. ກ້ວຍນີ້ຫາກໍປູກໄດ້ເດືອນໜຶ່ງ ເດືອນປາຍນີ້ ຫຍ້າບັກຫຼາຍ ເພິ່ນ ເຂົາເຈົ້າຕ້ອງໄດ້ສີດຢາຂ້າຫຍ້າເດ້. ເບິ່ງ ເພາະເອົາອັນຫຍັງເກາະ ອັນນັ້ນໄປຄອບໄວ້ ເພື່ອບໍ່ໃຫ້ສີດຖືກກົກກ້ວຍນະ ກົກກ້ວຍນ້ອຍນະ. ເພາະມີແນວຄອບ ເຫັນບໍ່ ເຂົາເຈົ້າຄອບໃກ້ໆຢູ່ ເຂົາເຈົ້າຄອບໄວ້ ເພາະວ່າຢ້ານມັນໄປຖືກກົກກ້ວຍນະ ເພາະເຂົາເຈົ້າສີດຢາຂ້າຫຍ້າ ເພື່ອຊິໃຫຍ່ເນາະ. ຫຼາຍຄອບຄົວທີ່ຕ້ອງໄດ້ມາເຝົ້າສວນກ້ວຍ ເພາະວ່າຫຍັງ ເຂົາເຈົ້າວ່າໄດ້ເງິນດີວ່າຊັ້ນ ສວນກ້ວຍນີ້. ເພາະວ່າກໍໄດ້ບາງຄົນນີ້ມາແຕ່ຊຳເໜືອພຸ້ນແຫຼະ ສ່ວນຫຼາຍແມ່ນແຂວງຫົວພັນເນາະ ມາເຝົ້າສວນກ້ວຍນີ້. ຄອບຄົວໜຶ່ງເຂົາເຈົ້າໃຫ້ຢູ່ປະມານໝ່ອງ 6,000 ຕົ້ນ 6,000 ຫຼື 7,000 ບໍ່ຮອດ 10,000 ເນາະ. ບາງຄົນກໍຢາກໄດ້ຮອດ 10,000 ແຕ່ວ່າມັນຮັກສາບໍ່ລ່ອນວ່າຊັ້ນເດ້. ນີ້ໆ ກໍແມ່ນນີ້ໆ ເຂົາເຈົ້າມາເບິດຄອບຄົວແລ້ວນີ້ ມາເຝົ້າສວນກ້ວຍນີ້ນະ. ເພາະວ່ານ້ອຍໆນີ້ກໍມານຳພໍ່ນຳແມ່ ນຳຄອບຄົວແຫຼະ ພໍ່ແມ່ພາມາກໍມາ. ອັນນີ້ແມ່ນປ່າກ້ວຍທີ່ວ່າໃຫຍ່ເນາະ ອັນນີ້ມັນສອດເປັນເຈົ້າ ເຈົ້າໜຶ່ງຕ່າງຫາກ ຜູ້ໜຶ່ງເຝົ້າຫັ້ນນະ. ກໍຊິໃຫຍ່ກໍປະມານໝ່ອງ 6 ເດືອນ ບໍ່ ຄັນກ້ວຍໃຫຍ່ນີ້ມັນ 6 ເດືອນ 7 ເດືອນ ຄັນກ້ວຍນ້ອຍລະແມ່ນສ່ຳນີ້ຢູ່ປະມານໝ່ອງປີໜຶ່ງ 12 ເດືອນ ກໍຊິໄດ້ເນາະ. ນີ້ແຫຼະ ເບິ່ງ ເພາະວ່າມັນຕ້ອງຄອບເນາະ ນີ້ນະ ຊອກແນວຄອບມັນໄວ້ ເພາະວ່າອີ່ຫຍັງ ຄັນບໍ່ຄອບມັນກ້ວຍ ຖືກກ້ວຍຊິຕາຍເນາະ. ຫົວໜ້າຄົນຈີນເຂົາເຈົ້າກໍຊິຮ້າຍ. ລາວເປັນຫົວໜ້າເນາະ ເປັນພໍ່ເຮືອນທີ່ວ່າມາເຝົ້າສວນກ້ວຍນີ້ແຫຼະ. ເບິ່ງ ເພາະວ່າຄົນຈີນເຂົາເຈົ້າກໍຢູ່ຫັ້ນແຫຼະ ເຂົາເຈົ້າເບິ່ງອັນນັ້ນກ້ວຍຢູ່ຫັ້ນນະ ວ່າເພື່ອຊິໄດ້ເງິນເນາະ ແມ່ນທຳມະດາເນາະ. ມາເຝົ້າ ຄັນເຂົາເຈົ້າກໍບໍ່ມີອາຊີບອື່ນເດ້ ພາກັນຍາດກັນມາເຝົ້າເດ້ ກ້ວຍຢູ່ ເຂົາເຈົ້າມັນຈີນມາປູກຕາມລ້ອນ້ຳງື່ມແຫຼະ ຫຼາຍກວ່າໝູ່ ອັນດັບໜຶ່ງເນາະ ສະເພາະນະຄອນຫຼວງກັບແຂວງວຽງຈັນນີ້ ເພິ່ນກໍປູກ. ເຂົາເຈົ້າກໍມາຮັບລູກເຂົາເຈົ້າເບາະ ລູກເຂົາເຈົ້າກໍແລ່ນໄປຫາພໍ່. ກົກກ້ວຍ ຕ້ອງໄດ້ໃສ່ສະລິງເບິດນີ້ ສະລິງພວກແກ່ກ້ວຍເດ້ ເວລາກ້ວຍໃຫຍ່ 12 ເດືອນ ເຂົາເຈົ້າແກ່ເອົາເຫຼັກຈອດ ໃສ່ສະລິງຈອດໄປ. ຈອດໄປພຸ້ນ ໂຄ້ງໄປພຸ້ນ ແຄມເຂົາເຈົ້າກໍຢູ່ພຸ້ນ ແຄມ ແມ່ນ ເພາະວ່າລະ ເຂົາເຈົ້າກໍໄລ່ເປັນໂລຫັ້ນແຫຼະ ໃຫ້ມັນໂລລະ 1,100 1,200 ມັນກ້ວຍແບບແຕ່ນ້ອຍນີ້ໄປຮອດ 12 ເດືອນແລ້ວມັນໄດ້ 1,200 ຖ້າແມ່ນອັນຮອດຈົນຮອດຕັດຫັ້ນນະ. ຖ້າແມ່ນກ້ວຍໃຫຍ່ ໄດ້ປະມານ ກ້ວຍໃຫຍ່ປະມານໝ່ອງລິບຫົວນີ້ ເຂົາເຈົ້າກໍໃຫ້ 800 ແບບຊີ້ນະ 800 ກີບ. ບາງບໍລິສັດເຂົາເຈົ້າກໍຕັດເງິນຫັ້ນນະ ຕັດເງິນວ່າ ຕັດແບບວ່າກ້ວຍນ້ອຍກ້ວຍໃຫຍ່ ເຂົາເຈົ້າຫາກຕັດດອກເນາະ ບາງບໍລິສັດຫັ້ນນະ. ອັນນັ້ນຜູ້ນັ້ນລູກສາວເພິ່ນວ່ານັ້ນໄປເປັນແພດຢູ່ໂຮງໝໍລາວຫວຽດ ລາວກໍມາຊ່ອຍແມ່ເດ້ ກັບພໍ່ລາວຫັ້ນສີດຢາຂ້າຫຍ້າວ່າຊັ້ນ ລາວກໍໄດ້ ນີ້ເຫັນບໍ່? ອັນນີ້ເຂົາເຈົ້າຢູ່ທາງຫຼັກ 20 ເມືອງບໍລິຄຳໄຊນີ້ ບໍ່ໄດ້ໄກຈາກນະຄອນຫຼວງປານໃດ ກໍລາວໆຢູ່ປະມານໝ່ອງ 100 ໂລເນາະ. ແຕ່ແຂວງວຽງຈັນ ສະເພາະແຂວງວຽງຈັນໄປເນາະ. ທາງແຖວບ້ານຂ້ອຍເມືອງທາງພີ້ເນຍ ລາວກໍພຸ້ນ ຈັບອັນນັ້ນໃຫ້ແມ່ລາວໄປສີດຢາ ຢ້ານຖືກກ້ວຍເດ້. ອັນນີ້ຜົວລາວກໍແປງທໍ່ ມາຈັບ. ເພື່ອຊິໄດ້ເງິນເນາະ. ໂອ້ ທຸກອາຊີບລ້ວນມີຄຸນຄ່າ. ໄປ. ບໍ່ ໃສ່ສວນຮອບໄປເລີຍ. ໃສ່ສວນໄປເລີຍ ປູກ ສີດຢາ ສີດຢາ ແລ້ວສີດ. ສີດຢາ. ສີດຢາໄມ້. ແຕ່ອັນ 3-4 ປີໃຫ້ຫຼັງນັ້ນ ເຈົ້າກໍມາປູກກັບອັນກັບພໍ່ເຈົ້າຫວາ? ຮະ? ບໍ່ຮູ້. ເອົ້າ ຜ່ານມາເດ້ ເຈົ້າກໍຍັງ ອັນ ກໍດຽວວ່າເຈົ້າມາລົກ ກໍມາຊ່ອຍພໍ່ກັບແມ່ເຈົ້າ. ແຕ່